ສະບາຍດີຍາມເຊົ້າ. ມື້ນີ້ເປັນມື້ສຸດທ້າຍຂອງການຢູ່ປ່າ ແລະ ເຮົາກະຊິໄດ້ກິນເຂົ້າ ແລ້ວກະເມືອມື້ນີ້ນະ. ເຮົາຢູ່ເປັນຫີນສະເຫງີບອອກມາ ຝົນຕົກ ເຮົາເຂົ້າໄປຢູ່ນີ້ໄດ້ສະບາຍເລີຍ ນອນກະໄດ້. ມັນຈະມີຮັງ ແມ່ນຮັງແມງໄຍ. ອັນນີ້ຄືປາທີ່ເຮົາຫາມາໄດ້ ຕົກຢູ່ໝ່ອງປະມານ 10 ປາຍໂລໄດ້ເນາະ. ໄດ້ແລ້ວ. ທັງປາດຸກປາຄໍ່ຢູ່ນີ້. ໝູນໄດ້ ຕາຍ. ໂອ້ ຕົວຕາຍກໍມີເນາະ ເອົາຕົວຕາຍນັ້ນກໍໄດ້ ເລິກດີເນາະ. ຖືກຕາຍ ໂທ້ ເອົາຫັ້ນແຫຼະ ເອົາໂລດ ເນາະ ເຫຍົາແລ້ວເນາະ. ຕາຍບໍ່? ເຫຍົາແລ້ວຕົວນີ້. ປາດຸກຕົວນັ້ນມັນຕາຍແລ້ວ. ນີ້ ເປັນໃຜຕາຍແລ້ວນີ້. ໂຢ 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 ໂຢ. ອັນນີ້ປັບເຖາະ. ຍັງເລີຍ. ຍັງບໍ່? ປີກເລີຍ. ຍັງປີກເລີຍ. ນີ້ດີກວ່າ ຍັງ ພໍບໍ່? ເອົາເຖິງບໍ່? ເອົາອີກຕົວໜຶ່ງ. ອັນເຖິງເທື່ອໃໝ່ເດີ ເພາະວ່າຕົວເຮົາບໍ່ຮູ້ຈັກ. ກິນລອງເບິ່ງ. ເດີ ເຮັດກໍໄດ້ ຄັບເລີຍ. ເປັນເດີ ເຢັນໆບໍ່? ແຊບ ແຊບ. ແຕ່ບ່ອນເຮົາຢູ່ມີຮັງນົກ ມີໄຂ່ນົກສອງໄຂ່. ເຮົາເຮັດໃຫ້ກິນຢູ່ເທິງ ແລ້ວມາກິນເຂົ້າຢູ່ລຸ່ມນະ ເພື່ອສະດວກໃນການລ້າງໝໍ້ລ້າງແຫະ ການອັນນັ້ນ ເພາະວ່າຄືວ່າແຫຼະ ຢູ່ເທິງມັນແດດ ເຮົາກໍເລີຍເລືອກທີ່ຈະມາກິນເຂົ້າຢູ່ລຸ່ມພີ້ນະ. ຄັກ. ເບິ່ງເຂົ້າເຮົາ. ບໍ່ໂທ້ ເຂົ້າເຮົາຄືເປັນແນວນີ້? ໃຜໜຶ້ງເຂົ້າເຊົ້ານີ້? ມັນເປັນໄປແລ້ວ ຈຸບອັນນັ້ນຜຶບໍ່ເຮີ້ຍ? ຫຼຸດປຸດ. ດີແຕ່ມັນບໍ່ຫຼຸດລົງນ້ຳ ຄັນຫຼຸດລົງນ້ຳນີ້ບໍ່ໄດ້ກິນເລີຍ. ຖືກແລ້ວ ຖ້າມັນເຮັດຫຼຸດນີ້ຄືກັນ. ຮະ ນີ້ສາຍມັນຂາດນີ້ເດ້. ອໍ ນີ້ສາຍມັນຂາດ. ພໍມັນ ດຽວ ມັນຖືກກ່ອນ ນີ້ ນີ້ ເອີ ນີ້. ມັນກະຊາກເດັດແຫຼະ. ຢາກກິນແກງກິນເລີຍ ໄປເລີຍ. ຄັກ. ຫຶ ການກິນຊຸມເຮົານະ ຕົ້ມປາຄໍ ຕົ້ມປາເສີມ ເພາະປາເກັງບໍ່ມີ ຢ່າແປກນະ ປາເກັງຢູ່ພູເຂົາ ຢູ່ພູນີ້ບໍ່ມີ ມີແຕ່ປາກັງ ປາຄໍເຂົ້າຕົ້ມ ປາເສີມ ແລະ ປາທຸກປາ. ໂຄດນີ້ເດ້ ເອົາເຂົ້າ. ແລ້ວບັດນີ້ເຮົາກະຊິໄດ້ເກັບຂອງ ເກັບເຄື່ອງເກັບຂອງເມືອ. ເປັນໃດ ເຄື່ອງຂອງເຮົາເກັບລຽບຮ້ອຍໝົດບໍ່? ຮ້ອຍ. ບໍ່ໄດ້ລືມຫຍັງຕິ? ລືມຫອຍ. ອາສາ ພ້ອມຊິເດີນທາງເມືອບັດນີ້ເຮົາ. ໂອ້ ມັນຈໍໂພດ.